ມື້ນີ້ເປັນວັນທີ 8 ເດືອນ 3 ປີ 2025 ຢູ່ງ່າຍກິນງ່າຍ ໄດ້ຖືໂອກາດເລາະຖ່າຍຄລິບທຳມະຊາດ ຢູ່ຫ້ວຍນ້ຳປ່າວ ບ້ານນາກູດ ເມືອງຮຽມ ແຂວງຫົວພັນ. ຈຸດທີ່ຂ້າພະເຈົ້ານັ່ງຢູ່ນີ້ກໍເປັນຈຸດໜຶ່ງ ເປັນຫົວຕາດ ນ້ຳກຳລັງໄຫຼລົງສູ່ຕາດ ທີ່ມີຄວາມສູງປະມານ 12-13 ແມັດ, ແຕ່ວ່າຖ້າທຽບໃສ່ຈຸດທີ່ໄຫຼລົງມາກໍອາດຈະຮອດ 15 ຫຼື 20 ແມັດ ປະມານນັ້ນ. ຈຸດນີ້ກໍເປັນຈຸດໜຶ່ງທີ່ເປັນຕາໜ້າເບິ່ງໜ້າຊົມ ແລ້ວກໍອາກາດເຢັນສະບາຍ, ມີບ່ອນນັ່ງຫຼິ້ນ ແລ້ວກໍນັ່ງຊົມນ້ຳຕົກຕາດ. ຖ້າວ່າໄດ້ຮັບການພັດທະນາເປັນແຫຼ່ງທ່ອງທ່ຽວກໍໜ້າສົນໃຈທີດຽວ. ແຕ່ວ່າຈຸດທີ່ສຳຄັນທີ່ຂ້າພະເຈົ້າຢາກໃຫ້ເຫັນແທ້ໆ ແມ່ນວິທີຖ່າຍຄລິບນະ ເອີ້ນວ່າຕາດນານ້ອຍ. ຈຸດນັ້ນແມ່ນຈຸດສູງ, ເຖິງວ່ານ້ຳມັນຈະເປັນນ້ຳຫ້ວຍນ້ອຍ ແຕ່ກໍມີຄວາມງົດງາມ ໜ້າຕື່ນຕາຕື່ນໃຈ ແລ້ວກໍນ້ຳກໍໃສສະອາດ. ແຕ່ວ່າຈຸດນີ້ທີ່ຂ້າພະເຈົ້າກຳລັງເຮັດຢູ່ນັ້ນຄືດຶງເຄືອຫວາຍນີ້ ເອົາເຄືອຫວາຍເພື່ອເອົາມາເຮັດເຄື່ອງໃຊ້ເຄື່ອງສອຍ ເປັນຕົ້ນວ່າຂາດຂອບເສັງຂອບຕື່ບໍ ຫຼືວ່າຂາດຢູຂາດຫຍັງ, ແຕ່ວ່າບໍ່ແມ່ນໃຫ້ເຮັດດອກ ເອົາມາໃຫ້ພໍ່ຢູ່ບ້ານ. ວິທີເອົາຫວາຍກໍບໍ່ໄດ້ຍາກປານໃດ, ພຽງແຕ່ເຮົາດຶງເຄືອມາໄດ້ ເຮົາກໍໃຊ້ພ້າ ຫຼືວ່າເຄາະໄມ້ທຸບໃຫ້ມັນແຕກ ແລ້ວກໍດຶງໄປຕາມເຄືອມັນ. ຕອນນີ້ເຮົາກຳລັງຍ່າງມາຮອດຫ້ວຍນານ້ອຍ ເຊິ່ງເປັນສາຂາໜຶ່ງຂອງຫ້ວຍນ້ຳປ່າວ, ເປັນຈຸດລຸ່ມຂອງຕາດ ຫຼືວ່າຫ້ວຍນານ້ອຍ ຢູ່ຈຸດຂອງຕາດ ທີ່ເຮົາກຳລັງຈະເດີນທາງໄປຫາຈຸດນັ້ນ. ນ້ຳຕົກຕາດນານ້ອຍປາກົດຂຶ້ນຢ່າງງົດງາມ, ເຊື່ອງຊ້ອນຢູ່ໃນປ່າດົງດິບທີ່ໜາແໜ້ນ, ຕົ້ນໄມ້ສູງໃຫຍ່ລ້ອມຮອບ. ສ້າງເປັນກຳແພງສີຂຽວ ອຸ້ມສູ່ສາຍນ້ຳຕົກຕາດ, ເບີໄມ້ສີຂຽວເຂັ້ມ ແລະ ກິ່ງຫຍ້າທີ່ແຂງແຮງ ປົກຄຸມບໍລິເວນນັ້ນ, ເຮັດໃຫ້ຮູ້ສຶກເຖິງຄວາມສົດຊື່ນ ແລະ ຄວາມງຽບສະຫງົບຂອງທຳມະຊາດ. ສາຍນ້ຳຕົກຕາດໄຫຼລົງມາຈາກໜ້າຜາສູງເປັນຊັ້ນໆ, ກະຈາຍຕົວເປັນສາຍນ້ຳສີຂາວບໍລິສຸດ. ນ້ຳໄຫຼລົງມາຢ່າງອ່ອນໂຍນ, ສ້າງເປັນສຽງດົນຕີທຳມະຊາດທີ່ສະຫງົບງຽບ. ແສງແດດທີ່ສ່ອງຜ່ານໃບໄມ້ ຕົກໃສ່ສາຍນ້ຳ ເຮັດໃຫ້ເກີດເປັນປະກາຍແສງທີ່ສວຍງາມ. ກ້ອນຫີນໃຫຍ່ນ້ອຍກະຈັດກະຈາຍຢູ່ບໍລິເວນລຸ່ມນ້ຳຕົກຕາດ, ປົກຄຸມດ້ວຍພືດພັນສີຂຽວສົດ. ພືດພັນເຫຼົ່ານີ້ສ້າງເປັນພົມສີຂຽວທີ່ອ່ອນນຸ້ມ, ເພີ່ມຄວາມມີຊີວິດຊີວາໃຫ້ແກ່ສະຖານທີ່ແຫ່ງນີ້. ໂງ່ນຫີນ ແລະ ພືດພັນເຫຼົ່ານີ້ສ້າງເປັນສະພາບແວດລ້ອມທີ່ເປັນທຳມະຊາດ ແລະ ສົມບູນແບບ. ນ້ຳຕົກຕາດນານ້ອຍເປັນສະຖານທີ່ທີ່ເຕັມໄປດ້ວຍຄວາມງຽບສະຫງົບ ແລະ ຄວາມງາມທີ່ບໍ່ປ່ຽນແປງ. ສະຖານທີ່ແຫ່ງນີ້ເໝາະສົມສຳລັບການຜ່ອນຄາຍ, ພັກຜ່ອນ ແລະ ການຊົມຄວາມງາມຂອງທຳມະຊາດ. ມັນເປັນສະຖານທີ່ທີ່ເຮັດໃຫ້ເຮົາຮູ້ສຶກເຖິງຄວາມສົດຊື່ນ ແລະ ຄວາມສະຫງົບສຸກ. ໂດຍລວມແລ້ວ, ນ້ຳຕົກຕາດນານ້ອຍ ບ້ານນາກູດ ເມືອງຮ້ຽມ ແຂວງຫົວພັນ ເປັນສະຖານທີ່ທີ່ທາງການຍັງບໍ່ໄດ້ຄົ້ນພົບ ແລະ ພັດທະນາເປັນບ່ອນທ່ອງທ່ຽວທຳມະຊາດ, ແຕ່ມັນຍັງຄົງຮັກສາຄວາມສວຍງາມ ແລະ ມີສະເໜ່. ການຈະເຂົ້າເຖິງສະຖານທີ່ແຫ່ງນີ້ຍັງເປັນບັນຫາທີ່ຫຍຸ້ງຍາກ, ເພາະສະພາບສະຖານທີ່ເປັນຮ່ອມເລິກພູຊັນ, ຕ້ອງແມ່ນຜູ້ທີ່ຊຳນານ ແລະ ມີຄວາມແຂງແຮງເຖິງຈະເຂົ້າເຖິງໄດ້. ສຳລັບຂ້ອຍແລ້ວ, ມັນເປັນສະຖານທີ່ທີ່ເຮັດໃຫ້ເຮົາຮູ້ສຶກເຖິງຄວາມຍິ່ງໃຫຍ່ຂອງທຳມະຊາດ ແລະ ຄວາມງາມທີ່ບໍ່ມີວັນສິ້ນສຸດ. ຜ່ານໄປນັ້ນແມ່ນບົດຄວາມທີ່ຂຽນກ່ຽວກັບທຳມະຊາດນ້ຳຕົກຕາດຫ້ວຍນານ້ອຍ ແລະ ຄວາມງົດງາມທີ່ຢູ່ງ່າຍກິນງ່າຍ ໄດ້ເອົາມານຳສະເໜີໃຫ້ທ່ານໄດ້ເບິ່ງໄດ້ຊົມ. ກໍມີຄວາມງົດງາມພໍສົມຄວນ. ຢູ່ງ່າຍກິນງ່າຍ. ຂໍຂອບໃຈທຸກທ່ານທີ່ຊົມຄລິບຈົນວ່າໝົດເນາະ ແລ້ວກໍຝາກກົດໄລ ແລ້ວກໍກົດແຊ ເພື່ອເປັນກຳລັງໃຈໃຫ້ແດ່ເດີ້.